ໂດຍ ພີ່ນ້ອງເນາະ ເປີດພາບມາມື້ນີ້ພີ່ນ້ອງເອີຍ ຜູ້ ໃຫ້ວ່າ ຢູ່ໃນບັນຍາກາດຕອນ ພີ່ນ້ອງເອີຍ 5 ໂມງແລງເນາະ ພຸ້ນນະ ແທນຜູ້ຊ່ວຍກໍຊ່າງພຸດກຳລັງສະດິນຢູ່ພີ່ນ້ອງເອີຍເນາະ. ໂຕ ລາວກໍອຸກຄືກັນພີ່ນ້ອງເອີຍ ໂພດໂພວ່າຊັ້ນ ມັນກໍເອົາອອກຫຼາຍໂພດພີ່ນ້ອງເນາະ. ເຫັນວ່າກໍໄດ້ ບໍ່ໄດ້ຫຼຸດໃນກັນຈັກດີ້ເລີຍ ຫຼຸດແຕ່ເຕາະໆແຕ່ໜ້ອຍດຽວ ເບິ່ງນີ້. ຄຳວ່າເຮືອນນ້ອງຕຸຍທອງວ່າອອກກໍແມ່ນຢູ່ ອອກກໍພີ່ນ້ອງ ນ້ອງຫຼ້າອອກກໍບໍ່ຫຼາຍປານນີ້ເນາະ. ເອົ້າ ຈັ່ງໃດກໍພີ່ນ້ອງເອີຍເນາະ ໂດຍສະບາຍດີ ສະບາຍດີ ແລະ ສະຫວັດດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ມາພົບພໍ້ກັບທາງນ້ອງຫຼ້າອີກຄືເກົ່າຄືເດີມເນາະພີ່ນ້ອງເນາະ. ເພີ່ມເຕີມມື້ນີ້ພີ່ນ້ອງເອີຍ ມາເບິ່ງນຳກັນພີ່ນ້ອງເອີຍ ເພິ່ນກຳລັງສະດິນສະຢູ່ ອອກດິນເນາະ. ເຮືອນເພິ່ນຊິບໍ່ມີຄານແລ້ວໄດ໋ບັດນີ້ພີ່ນ້ອງເອີຍ ວ່າຊິບໍ່ມີແອວເຮືອນແລ້ວໄດ໋ບັດນີ້ເນາະ. ຖົມໝົດເລີຍ ວ່າມີບລັອກມີຫຍັງກໍກໍ່ຂຶ້ນໄປເລີຍພີ່ນ້ອງເອີຍ. ເຮືອນລາວກໍໄດ້ເນາະ ຫາກໍໄດ້ເຂົ້າດິນ ເຂົ້າດິນປຸບນີ້ກໍເບິດງົບແລ້ວບໍ່ບັດນີ້ ຫຼືວ່າຈັ່ງໃດຜູ້ຊ່ວຍ? ຮະ ເອົາ ສະບາຍດີຜູ້ຊ່ວຍ. ສະບາຍດີເດີ. ເບິດງົບເບິດຫຍັງລະບໍ່? ໂດຍ. ເບິດແລ້ວ. ມີແຕ່ງົບເຂົ້າດິນ. ໂດຍ. ພີ່ນ້ອງເອີຍເນາະ ຢ່າງໜ້ອຍກໍປີນີ້ເນາະ ໄດ້ມຸງໄວ້ກໍຍັງດີພີ່ນ້ອງເອີຍ. ແມ່ນ. ປີໜ້າຄ່ອຍສູ້ຕໍ່ ຄ່ອຍຫາຫຍັງໄປເນາະ. ໝົດມື້ໄດ້ມື້ນີ້ນະ. ບໍ່ ມາເບິດມື້ ມາຈັກໂມງມື້ນີ້ ມາເຮັດນີ້? ຂ້ອຍມາມື້ເຊົ້ານີ້ 8 ໂມງ 9 ໂມງ ຍັງບໍ່ເຫັນເຈົ້າ. ເຈົ້າໄປໃສມື້ເຊົ້ານີ້ ຄືບໍ່ເຫັນມາ? ເອົາຜູ້ຊ່ວຍ. ເມື່ອຄືນນີ້ກໍຢູ່ເຝົ້າອັນ ເພິ່ນຜູ້ອັນນັ້ນເດ້ ເຝົ້າສົບຫັ້ນນະ ເພິ່ນຍັງບໍ່ທັນໄດ້ໄປສົ່ງ ທາງຜູ້ເປັນເຂີຍ ທາງຜູ້ເປັນລູກຫຼານ ແລ້ວກໍແຈ້ງກັນວ່າກໍລີບອອກໄປນາ. ໂດຍ. ແລ້ວກັບເຂົ້າມາ ກັບເຂົ້າມາແລ້ວກໍໄປຫາເຫັດ. ບ້ານເມືອງເພິ່ນໄດ້ເຫັດເນາະ. ໂດຍ ໄດ້ອີ່ຫຼີ ໃຜກໍໄດ້. ແມ່ນ ຫາເຫັດແລ້ວກໍບໍ່ຫຼາຍ ເຫັດກໍໄດ້ແກງ ໄດ້ແກງບາດໜຶ່ງ ມາແຕ່ຫາເຫັດແລ້ວກໍອອກມານີ້. ຂ້ອຍກໍໄປມື້ກີ້ໄດ້ເຫັດສອງສາມດອກນີ້ແຫຼະ. ແມ່ນ ອອກ ຜູ້ໃດຫຼາຍກໍຫຼາຍອີ່ຫຼີໄດ໋. ນາງຄົນໄປອັນ ເພາະວ່າເຂົາຮູ້ຈັກບ່ອນມັນອອກເດ້. ແມ່ນ ເພິ່ນໄປຈອບບ່ອນເພິ່ນອາດເຄີຍເອົາ ເພິ່ນໄດ້ ເຮົາລະບໍ່ຮູ້ເນາະ ຫາ ທີ່ເຫຼືອຂອງເພິ່ນເນາະ. ເຮົາກໍໄດ້ແກງໜຶ່ງນີ້ແຫຼະ. ອັນນີ້ກໍນ້ອງວີລ້າງຢູ່ ພໍໄດ້ແກງ. ມາແຕ່ຫາເຫັດຫຍັງ ກິນເຂົ້າກິນນ້ຳແລ້ວກໍໄປຢ້ຽມປ້າເດ້. ເບິ່ງທາງແມ່ບໍ່? ແມ່ນ. ອັນນັ້ນກໍຍັງຮູ້ສຶກແບບອັນນັ້ນຢູ່ ຍັງທັນໄດ້ເຂົ້າເບິ່ງ ນ້ອງຫຼ້າເບິ່ງຢູ່ ແຕ່ກໍບໍ່ໄດ້ຖ່າຍຄລິບພີ່ນ້ອງເອີຍ. ຍັງເຈັບຢູ່ເພິ່ນວ່າ. ລາວເຈັບເກະ ຫຼັງກໍເຈັບແລ້ວໄດ໋. ບໍ່? ຫຼັງກໍໄຂ້ ເລີ່ມໄຂ້ແລ້ວຫຼັງກໍໄດ້. ເລີ່ມຮູ້ຈັກແລ້ວເດ້. ເລີ່ມປວດໆ ລາວວ່າ. ສັກບໍ່ຢາລະກະ? ສັກແລ້ວໄປມື້ເຊົ້ານີ້ ຕອນນີ້ກໍຍັງຍ່າງໄຟຢູ່. ໂອ້. ນັ້ນແຫຼະ ອອກມາ ເອົ້າ ເຫັນຜູ້ຊ່ວຍເພິ່ນພີ່ນ້ອງ ຂຸດດິນຢູ່. ຈັກໂມງຊິເລີກນີ້ມື້ນີ້? ເພິ່ນຂຸດເຂົ້າ ເຮົາຂຸດອອກ. 6 ໂມງແລ້ວ. 5 ໂມງ 6 ໂມງພຸ້ນແຫຼະເນາະ. ແມ່ນ ເພິ່ນເວັນເພິ່ນແດດ. ນີ້ກໍຈະຮອດແລ້ວໄດ໋ນີ້ 6 ໂມງແລ້ວລະ. ຢ່າມັນ 5 ໂມງ 50 ນາທີແຫຼະ. ແມ່ນ. ຕ່າງກັນ ເພິ່ນຂຸດເຂົ້າ ເຮົາຂຸດອອກ ເນາະ. ຂຸດອອກ ຂຸດອອກ ໂອ້ໂທ້ ເບິ່ງເອົາວັນນີ້ແຫຼະພີ່ນ້ອງເອີຍ ຕາຟັງກັບຄານ ໃຊ້ຄານກູດໄດ້ເບິ່ງເດີ. ບໍ່ທັນໄດ້ຮອດໄດ໋. ຍັງບໍ່ທັນໄດ້ຮອດ. ແມ່ນ. ອໍ ໂທ້ ທັນໄດ້ຮອດຄານໄດ໋. ໂອດໂພແທ້ພີ່ນ້ອງ ທາງນີ້ມາແຮ່ງຄານອັນນັ້ນແຫຼະເນາະ. ແມ່ນ. ຄານຕ່ຳເດ້ພີ່ນ້ອງ ເພາະວ່າທາງພຸ້ນມັນຫຼຸບແດ່ ມັນເລີຍເຫັນແດ່. ແມ່ນ. ນ້ອງຫຼ້າຍັງ ໂອ້ໂທ້ ໂພດໂພຫຍັງວະ. ລົດເພິ່ນລົງບໍ່ໄດ້ບໍ່ມື້ນະແຖວນັ້ນ ຫຼືວ່າແນວໃດ? ແມ່ນ ມັນລົມບໍ່? ຂ້ອຍຄິດວ່າຄັນແມ່ເພິ່ນຊ່າງເອົາຂຶ້ນເນາະ ຂ້ອຍວ່າເອົາຂຶ້ນ ເອົາຂຶ້ນ ຖອກຂຶ້ນ ແລ້ວຂ້ອຍລະຄິດວ່າເພິ່ນຊິແລ່ນໄປນີ້ ໄປຊຸໄປທາງພຸ້ນ ມັນມີນ້ຳເດ້. ເຈົ້າບໍ່ທ້ວງລາວຕອນລາວຊິອອກລົດລົງນະ. ທວງແນວໃດ ບອກແລ້ວຕິ ຮະ? ເວົ້າແລ້ວເພິ່ນເປັນຜູ້ເວົ້າເອງ ເພິ່ນວ່າຄ່ຳແລ້ວ ມາດັນໃໝ່ ມານັ້ນເຮັດໃໝ່ ເພິ່ນຊິມາດັນນີ້ແຫຼະ ລົງໄປໃສ່ບ່ອນນ້ຳຫັ້ນນະ ແບບຄ່ຳລົງບໍ່ໄດ້ເດ້ ບ່ອນນະຫະ ມັນເປັນນ້ຳແລ້ວ ໂຕສອງຫ້ອງ ມັນຈະດັນໄປພີ້ຮອດພຸ້ນ ເກີຍເພິ່ນຊິຍູ້ ຍູ້ໄປນະ ແມ່ນ ກໍເລີຍບໍ່ໄດ້ໂທ ເພິ່ນຕັ້ງສູງມັນເນາະ ເພິ່ນຄິດວ່າຊິຍູ້ລົງ ຍູ້ລົງຫັ້ນນະ ຂ້ອຍເບິ່ງເດີນີ້ ຊິບໍ່ເປັນຕາປະລະເດີນ ອັນນີ້ກໍໄດ້ ມັນຍັງບໍ່ທັນແລ້ວ ພີ່ນ້ອງເອີຍເນາະ ດິນແຖວນີ້ກໍ ນີ້ ແຖວນີ້ກໍຕ້ອມເຂົ້າມາເລີຍ ດິນຕົວເອງເປັນຜູ້ວ່າ ໂອ້ ວາງນີ້ແລ້ວວ່າ ມັນລົ້ມ ມັນລົງຖອກໆ ລົງໆ ແລ້ວກໍຍູ້ເຂົ້າເລີຍ ເພິ່ນວ່າ ລາວເອງ ອັນ ເປັນຄົນເວົ້າກັນ ແຕ່ກີ້ຂ້ອຍວ່າ ໂອ້ ບໍ່ໄດ້ເດ້ວ່າ ທີ່ອັນຖືກດິນເພິ່ນໄດ້ເດ້ ບໍ່ ດິນຂ້ອຍຮອດນີ້ໜຶ່ງ ຂ້ອຍວ່າ ດິນຮອດຊ່ຳນີ້ໄດ້ວ່າ ເພິ່ນວ່າຂ້ອຍຊິຖອກລົງແລ້ວ ບັດແລ້ວ ແລ້ວຂ້ອຍຊິຕ້ອມເຂົ້າໄປໃຫ້ຢູ່ທາງພີ້ ເພິ່ນ ຖົມດິນເຂົາເຈົ້າເລີຍ ບໍ່ ຄັ້ງນີ້ບໍ່ປານໃດດອກ ຜູ້ ຕົວພຸ້ນແຫຼະຂ້ອຍຕິ ຂ້ອຍຊິເວົ້າແດ່ຫັ້ນ ແບບນີ້ ເງິນເພິ່ນບັດ 300,000 ພຸ້ນໄດ໋ຕໍ່ລົດ ເຮັດໃຫ້ເພິ່ນບໍ່ລະອຽດບັດນີ້ນະ ຂ້ອຍຊິຢາກເວົ້າແດ່ ມັນແພງເນາະ ແມ່ນ ເພື່ອເພິ່ນຊິຫາມາໄດ້ກໍບໍ່ໄດ້ງ່າຍເດ້ ລົດລະ 300,000 ພີ່ນ້ອງ ລົດ 300,000 ໂອ້ຍ ຄັນຖ້າວ່າເປັນເງິນບາດນີ້ 500 ບໍ່ໄດ້ເນາະ ແມ່ນ ແມ່ນ ລົດລະ 500 ບໍ່ໄດ້ພີ່ນ້ອງເອີຍ ລົດໜຶ່ງກໍ 500 ບາດແລ້ວໄດ໋ ເງິນບາດ ໄດ້ເຈົ້າ ມັນບໍ່ໄດ້ຖືກໆໄດ໋ ມັນບໍ່ຄັກອັນນີ້ແຫຼະ ຊ່ອງລົດຕໍ່ພັນເນາະ ແມ່ນ ແມ່ນ ຊິວ່າຈັ່ງໃດນະ ເງິນເພິ່ນເນາະ ຊິຫາມາໄດ້ ແມ່ນ ຊິຫາ ກໍໂຕ ຈັກລົດບັດນີ້ເນາະ ສອງລົດຕໍ່ພັນເດ້ພີ່ນ້ອງນີ້ ມັນບໍ່ໄດ້ຖືກໆເດ້ ໄດ້ຂຸດມື້ນີ້ກໍບໍ່ວ່າ ຂຸດກໍບໍ່ວ່າ ມັນເຮຍຢູ່ພຸ້ນແລ້ວພຸ້ນ ແຕ່ວ່າມັນເຮຍມັນຫຍັງຊະຊາຍນີ້ແຫຼະ ຂ້ອຍຊິຢາກເວົ້າ ດິນຂຸດນີ້ກໍຢ່າດອກ ສູ້ເອົາ ກໍເລື່ອງຂຸດເລື່ອງຫຍັງກໍບໍ່ ພໍເຮັດໄດ້ຢູ່ ຖອກຖິ້ມຊື່ໆແລ້ວ ຜູ້ຖອກໄວ້ເນາະ ອັນນີ້ມັນກໍເສຍຫາຍຂອງເພິ່ນ ເງິນເພິ່ນເນາະ ເພິ່ນ ທຳດິນໃຫ້ເຂົາເຈົ້າເອີຍເນາະ ທຳດິນໃຫ້ເຂົາເລີຍ ຄັນວ່ານັ້ນ ແລ້ວຄັນມັນເອົາບໍ່ໄດ້ເນາະ ລົດເຂົາຢຽບໄປຊ້ອນບໍ່ໄດ້ດອກ ແຈະບໍ່ເລີຍ ຂຸດນີ້ກໍຢ່າດອກ ຢ່າດອກ ແຂງແບບນີ້ກໍໄດ້ ກໍສູ້ໄດ້ຢູ່ດອກ ສ່ຳນີ້ເນາະ ນີ້ຂຸດ ອັນນີ້ຖອກຖິ້ມຊື່ໆ ຊາຕະກີ້ເຮົາບໍ່ມີລົດຖອກລົດໄຖ ຂຸດໄຮ່ນາຍັງຂຸດເນາະ ແມ່ນ ໂອ້ຍ ຂຸດນາມັນແຮງກວ່ານີ້ແຫຼະ ພີ່ນ້ອງເອີຍ ແຕ່ເສຍດາຍຕົວມັນເຮຍຫັ້ນແຫຼະ ໂຕມັນຄືບ່ອນມັນເຮຍຊະຊາຍໄປຫັ້ນແຫຼະ ມັນແພງບັດນີ້ເນາະ ດິນ ດິນມັນແພງຫັ້ນນະ 300,000 ແລ້ວຊິເພິ່ນວ່າຊິປັບໃຫ້ລະອຽດແລ້ວຮຽບຮ້ອຍ ໂດຍ ວ່ານະ ບອກເພິ່ນ ບັດນີ້ມັນເປັນແບບນີ້ແລ້ວ ມັນລົດໜຶ່ງບໍ່ໄດ້ຖືກໆ ພີ່ນ້ອງ ສອງລົດຕໍ່ພັນນີ້ ຄິດຢູ່ຫັ້ນແຫຼະ ແມ່ນ ເນາະ ເວົ້າວ່າຍາມນີ້ມັນໄປຍາກມາຍາກ ໂອ້ຍ ແມ່ນຄວາມເພິ່ນຢູ່ ແມ່ນ ມັນຍາກ ດິນມັນອັນນີ້ ແມ່ນ ດິນມັນເປື້ອນເດ້ ດິນມັນປຽກເດ້ ຂໍ 300,000 ເພິ່ນ ຂໍ 300,000 ແຕ່ເກົ່າຍັງວ່າ 250,000 ເນາະ ແມ່ນ ແຕ່ເກົ່າດຸດໃຫ້ເລີຍພີ່ນ້ອງເອີຍ ແມ່ນ ກອງຖ້ວຍກໍຄືວ່າປັບກໍຂຸດຢູ່ເນາະ ບໍ່ ຂຸດກໍບໍ່ໄດ້ຫຼາຍປານນີ້ ກອງຖ້ວຍກໍຊ້ອນຢູ່ນະ ຊ້ອນກໍບໍ່ໄດ້ຫຼາຍນະ ຮອດບໍ່ ຫ້ອງໜຶ່ງຫ້າລໍ້ຫົກລໍ້ປະມານນີ້ແຫຼະ ຊ້ອນອອກກໍໄດ້ ຄືເຮືອນນ້ອງຈ້ອຍເນາະ ເຮືອນນ້ອງຈ້ອຍກໍຊິຫຼາຍປານໃດ ກໍຄືເຫັນຢູ່ຫວາ ມາຄືຈົມໄດ້ເນາະ 20 ເຊັນນະ ບິດຈາກຄານຂຶ້ນໄປ ແມ່ນແຫຼະ ອັນນີ້ມັນບໍ່ໄດ້ວ່າ 20 ເດ້ລະ ໂອ້ຍ 40 50 50 ພຸ້ນແລ້ວ 70 ພຸ້ນແຫຼະ ຂ້ອຍເບິ່ງ 70 80 ພຸ້ນແຫຼະ ຈະຢູ່ຮອດແມັດນະ ສູງເຕີບເດ້ ແມ່ນວ່າຜູ້ຊ່ວຍຊຸດຂຸດໜູ ຍັງບໍ່ຮອດເນາະ ທັນນະ ຍັງບໍ່ຮອດຄານ ອັນນັ້ນຄືວ່າ ໂອ້ຍ ຂຸດມານີ້ກໍຢ່າດອກ ຂຸດຍັງເປັນຂອງເຮົາຢູ່ ຕົວເຮຍບໍ່ໄດ້ພຸ້ນ ເຮຍແນ່ເນາະ ຢ້ານມັນເອົາອະໄລແຫຼະ ເນາະ ຄ່ອຍເອົາ ຄ່ອຍໄປນີ້ແຫຼະ ຄ່ອຍໄປນີ້ແຫຼະ ໂດຍ ນີ້ແຫຼະ ເທື່ອເລັກເທື່ອນ້ອຍໄປໃຊ່ແລ້ວ ໄປຊວນເອົາ ໄປຖອກກ່ອນມັນຫຼຸບແຫຼະ ບ່າວວຽງມາຢູ່ບໍ່ມື້ນີ້ ບໍ່ໄດ້ມາເດ້ ຄືວ່າບໍ່ເຫັນເນາະ ອ້າຍເພິ່ນບໍ່ໄດ້ມາພີ່ນ້ອງມື້ນີ້ ແລ້ວເພິ່ນບໍ່ໄດ້ຖາມກັນເລີຍ ບໍ່ ມັນບໍ່ໄດ້ມາ ເຫັນເພິ່ນວ່າໂທບອກນ້ອງຈ້ອຍ ບໍ່ໄດ້ເຂົ້າມາວ່າມື້ນີ້ ຊື່ນີ້ ໃຊ້ດິນຈາກຕະຂາໄດ້ຊິ ນີ້ບໍ່ ຫຼັກໄດ້ບໍ່ໄດ້ຝັງບໍ່ ຍັງບໍ່ໄດ້ຝັງບໍ່ ເພິ່ນໃຫ້ ລຸງໃຫ້ເອົາອອກ ຢ້ານມັນຫຼົ່ນຖົມໄປ ມັນນັ້ນລະເອົາອອກໃຫ້ ຝັງໃໝ່ ມື້ມາຈັ່ງຝັງ ຫຼັກແລ້ວ ແລ້ວກໍຊິເອົາເຊືອກມາເນັ່ງຕົວນັ້ນ ແລ້ວກໍ ຝັງພຸ້ນເນາະ ແມ່ນ ທາງໃດຕະຂາດິນເຈົ້າໄດ້ ເຈົ້າກໍໄດ້ ເຈົ້າຂອງລາວມາຄືລາວຊິເອິບເນາະ ໂອ້ ດິນລາວນະ ດິນນັ້ນ ອ້າຍເຮົາ ເອື້ອຍເຮົາ ໄອ້ຄຳເດ້ ນັ້ນກໍຊື່ຄຳຄືກັນ ນັ້ນກໍໄດ້ ເນາະ ຢູ່ໃກ້ກັນເນາະ. ອັນນີ້ແຫຼະ ຜົວເອີ້ນຄຳ ບັດຊິເຮີກເນາະ. ຄຳ ຄຳໜ້າຮ້ານ ໄອ້ຄຳ ອັນລູກນ້າບ່າວ ດິນຕົວນີ້ແຫຼະ ຂໍຊື້ນຳພໍ່ຕະກີ້ພຸ້ນລະ. ນີ້ ເນາະ ເອົາ ສູ້ໆເນາະ ຄ່ອຍເປັນຄ່ອຍໄປ. ຂຸດສະຢູ່ນີ້ລະເຈົ້າກໍໄດ້ ເອົາໃຫ້ມັນງາມກວ່າລົດໂລດນະ. ໂອ້ຍ ຢ້ານຫຍັງສ່ຳນີ້ ເນາະ ແຂ່ງກັບລົດເນາະ ແຂ່ງກັບລົດໂລດ. ມາ ລົດສ່ຳນີ້ເຈົ້າກໍເອົາກວ່ານີ້ ເຈົ້າກໍໄດ້ ລົດເປັນກ້ອນເຈົ້າກໍທັບໃຫ້ໝຸ່ນກວ່ານີ້ອີກ. ເອົາສ່ຳເມັດຂີ້ຊາຍໂລດ. ຂຸດແລ້ວກໍຍັງຂຸດເປັນຄົນຊວນເຮົາ. ວ່າໃຫ້ເອົາສ່ຳເມັດອັນຂີ້ດິນຊາຍໂລດໝຸ່ນ. ໂອ້ຍ ບໍ່ຕ້ອງຫ່ວງ ຖ້າວ່າເປັນແບບນີ້ບໍ່ຈ້າງມາກໍໄດ້ດອກ. ເຮັດເອງບໍ່ ເຮັດເອງ ໃຫ້ມັນໝຸ່ນເລີຍເນາະ. ນີ້ ຄັນວ່າເປັນແບບນີ້ຫັ້ນນະ ເສຍເງິນເສຍຄຳເພິ່ນເພື່ອຊິຫາມາໄດ້. ນີ້ຊ່າງພຸດເຮັດໂລດ ຊໍ ບ້າ ຫາຍແລ້ວເນາະ ເມື່ອຍແລ້ວ ເຮັດບໍ່ຄັກເນາະ. ແລ້ວເຂົາກໍຍັງບໍ່ວິດຕົວເອງຢູ່ເນາະ. ເງິນກໍເງິນເພິ່ນເສຍບາດ ວ່າລົດກໍລົດ ເພິ່ນເອົາເຂົ້າໄປຂ້າງໃນຕິ. ແມ່ນ ດັນຂ້າງໃນ ດັນຂ້າງ ຕົວເອງແຮ່ງໄດ້ຂຸດຕື່ມຢູ່ ແຮ່ງຕື່ມ. ໂອ້ຍ ຢ່າມັນ ຊີວິດນີ້ເກີດມາເພື່ອຕ້ອງສູ້ ເຈົ້າເຄີຍເວົ້າຢູ່ເດ້. ຊີວິດຕ້ອງສູ້ ຊີວິດຕ້ອງສູ້ ເຈົ້າເວົ້ານະ ສູ້ ສູ້ ເພິ່ນເຮັດ ອັນນີ້ລະເພິ່ນເຮັດໃຫ້ສູ້ ສູ້ ສູ້ເນາະ. ເພິ່ນເຮັດໃຫ້ສູ້ໄດ້ສູ້ ເລື່ອງເຮັດໃຫ້ສູ້ຢ່າງດຽວ. ແຕ່ເງິນເພິ່ນທີ່ຫາມາໄດ້ ຊິເອົາດິນມາໃຫ້ລູກຊ່ຳນີ້ເນາະ. ໂອ້ຍ ມາແລ້ວ ເພາະວ່າລະລອຍຂະໜອງເນາະ ຈັງບຸດ ແມ່ນ ຂີ້ຄ້ານເອົາຢືນເນາະ ມາແລ້ວບໍ່ໃຫ້ນ້ຳຕາອອກ. ອໍ ຢ່າເນາະ ເພື່ອຊິໄດ້ມາບໍ່ໄດ້ງ່າຍໄດ໋ເງິນ. ແມ່ນແຫຼະ. ໂອ້ຍ ຊາເຮົາຫາແຫຼະ ເບິ່ງໃນຫັ້ນແຫຼະ ເຮົາກໍໄດ້ ເພື່ອຈະໄດ້ເງິນແຕ່ລະບາດແຕ່ລະກີບ ພີ່ນ້ອງເອີຍ ບໍ່ແມ່ນເລື່ອງງ່າຍໆເນາະ. ແມ່ນ. ເຮົາເປັນຄົນຈ້າງ ເຮົາກໍຢາກໄດ້ດີ ຢາກໄດ້ງາມແດ່. ແມ່ນ. ບໍ່ຕິເພິ່ນ ບໍ່ຕິໂຕແລ້ວອັນນີ້ ບໍ່ຢາກໃຫ້ມັນເສຍຫາຍຫຼາຍເນາະ ຫຼືວ່າບໍ່ໃຫ້ເສຍ ໂດຍ ຈັ່ງນີ້ກໍມັນເປັນໄປບໍ່ໄດ້. ເລັກໆນ້ອຍໆ ເສຍຢູ່ດອກເນາະ ເປັນລົດພຸ້ນ ສອງລົດພຸ້ນແຫຼະພຸ້ນ ສາມລົດພຸ້ນແຫຼະ. ເຈົ້າ ມັນຈັກລົດມັນທົ່ວເດີ່ນພຸ້ນ ເຈົ້າເບິ່ງນັ້ນລະ ສັ່ງຫຼາຍເນາະ ເຈົ້າ ເຂົາກໍຖອກໃຫ້ທົ່ວເລີຍພີ່ນ້ອງເອີຍ ຖ້າວ່າດຸດໄປເບິດ ດຸດງາມເຂົາວ່າຢູ່. ເພິ່ນຫັ້ນແລ້ວເນາະ ເພິ່ນຫັ້ນແລ້ວຄຸມໃຫ້ເອົາ ເອົາໄດ້ ມາບັດດຽວນີ້ໄດ້ ເດີນເຈົ້າກໍຍັງເປັນນ້ຳຢູ່ເພິ່ນວ່າ. ເອົາຊ່ອຍ ຕ່າງຊ່ອຍຂ້ອຍແດ່ເພິ່ນວ່າ ເອົາ ເອົາ ເອົາຢູ່ຫັ້ນລະ. ຮູ້ແຫຼະ ເອົາ ເອົາແຫຼະ ອັນນີ້ກໍຂໍຕິດໜີ້ຕິດຫຍັງຫັ້ນແຫຼະເນາະ ຫານີ້ແຫຼະ. ໂອ້ ອັນນີ້ດຽວນີ້ຍັງເປັນໜີ້ເພິ່ນເທົ່າໃດ? 3 ລ້ານ. ຍັງເຫຼືອ 3 ລ້ານບໍ່? ແມ່ນ ຍັງເຫຼືອ 10 ລົດ. 3 ລ້ານນີ້ຕີເປັນເງິນບາດຫັ້ນນີ້ເທົ່າໃດ? ໂອ້ 5-6 ພັນພຸ້ນແຫຼະເນາະ. ອໍ 5,000 6,000 ພຸ້ນແຫຼະເນາະ. ແມ່ນ ພຸ້ນແຫຼະພີ່ນ້ອງ ຄຳວ່າ 5 ລ້ານຕໍ່ໝື່ນເດ້ເນາະ. ຫົກ 6 ລ້ານບໍ່ຕໍ່ໝື່ນ? ຄັນໄດ້ຍິນເພິ່ນເວົ້າວ່າພັນໜຶ່ງ 6 ແສນ. ເອີ ແມ່ນແລ້ວ 6 ແສນ ພັນໜຶ່ງຕໍ່ 6 ແສນ ພີ່ນ້ອງເອີຍ ອັນນີ້ລົດລະ 3 ແສນ. ຫຼານເອີຍ ຂໍໂທດເດີ. ເອີ ເອົາໄວ້ ບໍ່ເປັນຫຍັງ ເອີຍ ເມື່ອຍແລ້ວໄດ໋. ເອົາໂລດ ກົ້ນຂີ້ໄຖໄປໂລດ ບໍ່ ເມື່ອຍເອີຍ ບໍ່ ກົ້ມລະ ເຄື່ອນໄປກ່ອນ. ໂອ້ຍ ສາວຄຳ ພໍເຮັດຄືຂີ້ຄ້ານແທ້ ນັ່ງໄປນຳ ມັນເມື່ອຍ ມັນເມື່ອຍແອວລະ. ໂດຍ ໂອ້ຍ ໄຂ້ກໍຈົນຫາວນອນແຫຼະ. ເອົາມືຕົບອັນເຜົາໄວ້ ຂີ້ຄົນດີຫອມຈະໄດ້ກິນເນາະ. ໂອ້ ພະເຈົ້າ ແມ່ ຄົນຜູ້ເຖົ້າເຂົານະ ເຂົາຍັງນ້ອຍໄປນຳຄົນເຖົ້າເຂົາ ຈີ່ກິນແລ້ວຫອມ. ຟັງໄດ້ສຽງຕຶບໆແຫຼະ. ໂອ້ ມັນເຈັບເນາະ ເຈົ້າ ຄັນຢຽບເນາະ ຄັນຝົນຕົກໃສ່ອີກ ໂອ້ຍ ຂະໜາດວ່າຍັງມັນທັນໄດ້ຝົນຕົກ ເພາະວ່າດິນມັນປຽກແຕ່ເກົ່າຢູ່ແລ້ວ ຝົນຕົກມາກໍໄດ້. ມື້ອື່ນກໍຊິໄດ້ຂາຍອີກຫຼະເອີຍ. ເຮັດຫຍັງມື້ອື່ນ? ສົ່ງສະການເດ້. ຮະ? ໄປຮັບໄປສົ່ງສະການນະ ໄປເຂີຍເຂົາກໍເປັນລູກຫຼານ ອັນນີ້ກໍກິນ ອໍ ໄປສົ່ງສະການຄົນເສຍບໍ່? ແມ່ນ ນີ້ກໍອາບນ້ຳອາບໃນ ແລ້ວກໍເຂົ້າໄປແຈ້ງ. ອີ່ພໍ່ລາວກໍເຂົ້າຄືກັນ. ເຂົ້າໄດ້ຄືນ ເຂົ້າຄືນນີ້ລາວກໍເຂົ້າ ລາວເຂົ້າຄູ່ຄືນ. ແມ່ນ. ເຂີຍໃໝ່ເນາະ ເຂົ້າບໍ່ໄດ້ເດ້ ເປັນເຂີຍເພິ່ນຕ້ອງໄປເດ້. ບໍ່ໃຫ້ເພິ່ນໃໝ່ເດ້ເນາະ. ໂອ້ ເຈົ້າ ເອົາເງິນໃສ່ອີກ ບາດນີ້ໄປໃຫ້ເພິ່ນ ຊື້ຄວາຍອີກຕິ ຊື້ຄວາຍໃຫ້ເພິ່ນກິນ. ຄັນບໍ່ໄດ້ໄປຖິ້ມໃນຄວາຍ ຄັນບໍ່ໄດ້ເຂົ້າມາແລງຫາໝູ. ອົດລົງທຶນແລ້ວ ອົດຫຼັບອົດນອນແລ້ວເນາະ ຍັງພຸດ. ໂອ້ໂທ້. ເອົາໆ ພີ່ນ້ອງເອີຍ ໂອເຄ ບັດນີ້ໄດ໋ ສຳລັບຄລິບນີ້ກໍນ້ອງຫຼ້າຈະຂໍໂຕໄປກ່ອນນະ ບາດນີ້ ມາຫາກິນເຂົ້າກ່ອນ ນ້ອງຫຼ້າກໍໄດ້ຢາກກິນເຂົ້າແລ້ວ ມາອັບເດດໃຫ້ແມ່ໆ FC ເບິ່ງ ພີ່ນ້ອງເອີຍເນາະ. ໂອ້ຍ ຍັງບໍ່ທັນກິນເຂົ້າທ່ຽງ ກະບອນເລີຍ ຂ້ອຍກິນແຕ່ເຂົ້າເຊົ້າມື້ນີ້ຫາ. ວ່າໂພງຄື ອອກໄປສວນ ພີ່ນ້ອງເອີຍ. ມື້ນີ້ຊວນລະຍ່າງໄປພຸ້ນ ມັນກໍວ່າຊິຖິ້ມ ມັນກໍກາຍເດີນ ບັດນີ້ກາຍດິນເນາະ. ແມ່ນ. ຄ່ອຍຕັກໄປ ພີ່ນ້ອງເອີຍ. ມື້ອື່ນເພິ່ນຈັ່ງ ເອົາ ໂອເຄເດີ ຜູ້ຊ່ວຍເດີ ສູ້ໆ ເຈົ້າກໍໄດ້. ໂດຍໆ ຄ່ຳມືດແລ້ວ ຫາເລີກແລ້ວ ເຈົ້າກໍຄ່ຳແລ້ວ 6 ໂມງແລ້ວ. ເດີ ເອົາ ສະບາຍດີນຳ ພີ່ນ້ອງເອີຍ. ໄປ ໂອເຄ ພີ່ນ້ອງເນາະ ສຳລັບຄລິບນີ້ກໍໄດ້ ນ້ອງຫຼ້າກໍຈະຂໍໂຕລາໄປກ່ອນ ພີ່ນ້ອງເອີຍ. ໄປພົບພໍ້ກັນຄລິບຕໍ່ໄປ ພີ່ນ້ອງເອີຍເນາະ. ດຽວມາເລາະເບິ່ງກ່ອນ ດິນທີ່ເພິ່ນເຮັດເນາະ ມື້ນະ ນີ້ແຫຼະ ພີ່ນ້ອງເອີຍ ເພິ່ນວ່າມັນລົມ ນີ້ ລົງບໍ່ໄດ້ ເພິ່ນວ່າ ພີ່ນ້ອງເອີຍ. ດິນຕໍ່ໜ້າເຮືອນອັນຊ່າງພຸດນີ້ກະເນາະ ຕົວນີ້ນີ້ ປະເທດດິນເຂົາເຈົ້າ ພີ່ນ້ອງເອີຍ ທາງນີ້ ດິນເຂົາເນາະ. ນີ້ພີ່ນ້ອງ ເປັນຂຸມເປັນບວກມາເດີ ບາດນີ້ລົດເຂົາເຈົ້າຢຽບເດ້ ມັນໜັກ. ໄປ ໂອເຄ ພີ່ນ້ອງ ສຳລັບຄລິບນີ້ກໍ ຖ້າວ່ານ້ອງຫຼ້າເວົ້າຜິດພາດປະການໃດ ກໍຕ້ອງຂໍໂທດຂໍອະໄພຫຼາຍໆເນາະ ພີ່ນ້ອງເນາະ. ເອົາ ສຳລັບຄລິບນີ້ກໍຈະຂໍກ່າວຄຳວ່າ ສະບາຍດີ ພີ່ນ້ອງ ບາຍບາຍ.